າ ພີ່ນ້ອງເອີຍ ເປີດພາບມາກໍຢູ່ເຮືອນອ້າຍແກ້ວຄືເກົ່າພີ່ນ້ອງ. ໂອ້ ເພິ່ນວ່າຊິຍໍມື້ອື່ນພີ່ນ້ອງເນາະ. ເລັວອີ່ຫຼີ ຊ່າງ ຊ່າງໃຫຍ່ເພິ່ນນີ້ຈະເລັວພີ່ນ້ອງເນາະ. ເພິ່ນເຮັດລະອຽດ ໜ້າຈະເປະໆເລີຍພີ່ນ້ອງ. ເໝືອນໄມ້ທ່ອນດຽວເນາະ ເພິ່ນເຕັງກັນນີ້ເນາະ. ເໝືອນໄມ້ທ່ອນດຽວໄປເລີຍພີ່ນ້ອງ ບໍ່ເຫັນອອກຂອກອອກຂ້າງເລີຍ. ລະອຽດດີ. ໜ້າຈະຄົບທຸກມື້ເລີຍພີ່ນ້ອງເນາະ. ອັນນີ້ກະຈະເປັນຕີນເສົາພີ່ນ້ອງ ເພິ່ນເຄິ່ງໄວ້ແລ້ວເປັນທີ່ຮຽບຮ້ອຍແລ້ວເນາະ. ເພິ່ນຈະຂັງແບບເຄິ່ງແບບເລັວໆເລີຍພີ່ນ້ອງເນາະ. ກະຄືຕີນເສົາມາເມື່ອວານແມ່ນບໍ່ພີ່ນ້ອງ? ຕີນເສົາເນາະ ບ່າວສັນຍາສັ່ງສອງສາມມື້ບໍ່ໄດ້ພີ່ນ້ອງ ບ່າວສັນຍາກະເລີຍເມືອບ້ານເນາະ. ເຂົາເຈົ້າມາສົ່ງເມື່ອວານນີ້ກະໂອນເງິນໃຫ້ເຂົາເຈົ້າເລີຍ 630,000 ພີ່ນ້ອງເນາະ. ກະຄືຕີນເສົາ ແມ່ເພິ່ນຈາກຝັ່ງໄທພີ່ນ້ອງ ຊ່ວຍມາເນາະ ຄືແມ່ສຳນຽງ ກິ່ງວິສິດ ພີ່ນ້ອງເນາະ. ເພິ່ນຈະຊ່ວຍຕີນເສົາພີ່ນ້ອງ ບ່າວສັນຍາຊື້ໃຫ້ເນາະ. ແລ້ວກະຊິເຮັດຫ້ອງນ້ຳແດ່ ຈຳນວນເງິນ 1,000 ບາດ ເຫຼືອ 800,000 ກະເຮົາມອບໃຫ້ອ້າຍແກ້ວເພິ່ນພີ່ນ້ອງເອີຍ. ໂອ້ ແປດມັນກໍງາມຢູ່ພີ່ນ້ອງເນາະ. ບໍ່ຮູ້ວ່າເປັນປູນຫຼືເປັນແອ້ມເດ້ເນາະ ພີ່ນ້ອງ. ມັນເປັນຮູຫຼາຍຢູ່ເນາະ. ໄມ້ 48 ພີ່ນ້ອງ. ຢາກຂີ້ຫຼາຍເນາະ ມັນຢາກໝົດເປັນເມັດເນາະພີ່ນ້ອງເນາະ. ໄປໄດ້ຊ່າງ ບືນໄດ້ຍໍບໍ່ຊ່າງ? ບືນຍໍບໍ່ນີ້? ບືນໄດ້ຍໍເນາະ. ອັນນີ້ຈະເປັນບ່ອນສົ່ງຄ້ອນເນາະ. ແມ່ນ. ມາແບບນີ້ດອ. ອໍ ໂດຍ ໂດຍ ໂດຍ. ເລັວກວ່າຮອດຈະຫຼວດພີ່ນ້ອງເອີຍ. ຄືເພິ່ນເຮັດນີ້ສາມມື້ນີ້ພີ່ນ້ອງເນາະ ກໍຄືເຮືອນຊິລຸກແລ້ວເນາະ. ແຕ່ວ່າທາງເຮົາຄອກໄຕຍັງບໍ່ທັນໄດ້ເຮັດເທື່ອພີ່ນ້ອງ ເພາະວ່າອັນບ່າວຫຼ້າ ທາງຊ່ອງບ່າວຫຼ້າສາຍບຸນວ່າຊິຊື້ດິນອອກອີກພີ່ນ້ອງເນາະ. ເຮົາກໍລໍຂ່າວຄາວຈາກເພິ່ນກ່ອນພີ່ນ້ອງເອີຍ ຕ້ອງໄດ້ປຶກສາກັນໃນທີມງານເນາະ. ເສົາຫຍັງອ້າຍນະ ຫັ້ນສາມໂຕຫະ? ເສົາຊິເຮັດອັນນັ້ນ ແບບນັ້ນນະ. ອໍ ນ້ຳບາດານ. ໂອ້ ໂດຍ ໂດຍ ເສົານ້ຳສ້າງບາດານພີ່ນ້ອງເອີຍ. ບ່າວສັນຍາກໍດຽວເສົາ ໂອ້ ສະມາງາມແທ້ ເສົາສ້າງບາດານນີ້. ງາມອີ່ຫຼີພີ່ນ້ອງເອີຍ. ອັນນີ້ຈັ່ງວ່າເສົາເນາະ ຈະລະອຽດແປັບເລີຍພີ່ນ້ອງ. ນີ້ຈະເປັນເສົານ້ຳບາດານ. ແລ້ວ ແລ້ວບາດນີ້ເນາະ. ແມ່ນ. ອັນນີ້ຈະເປັນແປ້ນປູນຫຼືແປ້ນແອ້ມອ້າຍນີ້? ໜ້າຈະເປັນປູນເລີຍແຫຼະ. ອໍ ບໍ່ຢາກງາມເນາະ ມັນບໍ່ຢາກມີໄມ້ບໍ່ແຖວນີ້ ຫຼືຈັ່ງໃດອ້າຍ? ບໍ່ມີ ບໍ່ຮູ້ ໜ້າຈະບໍ່ມີນະ ເຮັດປູນ. ອໍ ມັນອຶດແລ້ວໄມ້ຊຸມື້. ມັນອຶດແລ້ວໄມ້ຊຸມື້ນີ້ເນາະ. ແມ່ນ. ເບິ່ງໄມ້ 48 ສຳລັບເຮົາວ່າຂີ້ລ້າຍແຮງອີ່ຫຼີ. ເອີ ມັນບໍ່ຢາກມີເນາະ. ມັນຢາກມີ ມີແຕ່ອາໄສກົບເອົາແຫຼະ. ຫຼາຍກໍຄືວ່າ ມັນບໍ່ຄືໄມ້ໂຮງເລື່ອຍເດ້ເນາະອ້າຍເນາະ. ໂອ້ ພີ່ນ້ອງເອີຍ ຈົບເກມ ຈົບເກມບໍ່ບັດນີ້. ເອີ ນີ້ກໍຈະແປ້ນປູນແຫຼະ ຍັງບໍ່ໄດ້ກົບ ຍັງແຕ່ແປ້ນປູນເນາະ. ໂດຍ ໂດຍ ວ່າຍໍແລ້ວ ມື້ອື່ນກໍໄດ້ກົບ ກົບຕໍ່ ແປ້ນປູນນີ້ຊິພໍບໍ່ສ່ຳນີ້ ຫຼືວ່າບໍ່ພໍ ເຈົ້າຄິດວ່າ? ເພິ່ນສັ່ງໄວ້ເທົ່າໃດ 30 ມັນກໍພໍດີແລ້ວເນາະ. 30 ເນາະ. 30 ປາຍ 35 ຄັນວ່າພໍກໍຍັງເຫຼືອໜ້ອຍດຽວ ບໍ່ຫຼາຍດອກ. ເຫັນຊ່າງກ້ອງຫັ້ນ ຄິດວ່າອັນກົບໄມ້ຄອກໄກ່ໃຫ້ບ່າວສັນຍາດອກ. ບໍ່ ບໍ່ເນາະ. ບໍ່ໄດ້ກົບດອກ ມາກ້ອງຊື່ໆເນາະ. ພີ່ນ້ອງເອີຍ ປ້າ ແປ້ນນີ້ຄືມາແຕກລາຍ ອູ້ ກໍຫາເຫັນ ຊະແຕກລາຍອີ່ຫຼີນີ້ຫະ. ແຜ່ນເທົ່າໃດນີ້ຫະ? ເພິ່ນ ມື້ນີ້ເທົ່າໃດ ເພິ່ນວ່າເມື່ອກີ້ນີ້ 2 ລ້ານ 2 ລ້ານ 8 ແຕ່ວ່າເພິ່ນຫຼຸດໃຫ້. ໂອ້ ໂອ້ ແປ້ນພີ່ນ້ອງ 2 ລ້ານ 7 ແຕ່ເພິ່ນຫຼຸດໃຫ້ ເພິ່ນວ່າເພິ່ນແຕກຫຼາຍ. ແປ້ນໄມ້ຫຍັງນີ້ ອ້າຍຮູ້ຢູ່ບໍ່? ໄມ້ເຊືອກ ໄມ້ເຊືອກ. ປາດໂທ້ ຈັກແຜ່ນເທົ່າໃດນີ້ເນາະ? ສະມາຂີ້ຫຼ້າຍອີ່ຫຼີ ບໍ່ເວົ້າຕົງໆເລີຍໄດ໋ ບໍ່ແມ່ນວ່າດຣາມາກັນໄດ໋ນີ້ ຂໍໂທດຂໍອະໄພເນາະພີ່ນ້ອງ. ກໍຄືແປ້ນເຮົາຊື້ຢູ່ໃຕ້ນີ້ ຈະລະອຽດເລີຍໄດ໋ ຈະລະອຽດ ຈະງາມອຽດລຽດເລີຍ ເພາະວ່າມັນເປັນໄມ້ໂຮງເລື່ອຍ. ຄັນໄປຊີ້ເຂົາເອີ້ນວ່າໄມ້ຕົກແບບ. ປາດໂທ້ ພີ່ນ້ອງເອີຍ ຮູ້ສຳພາງອັນຂຽດເນາະ ບໍ່ແມ່ນວ່າດຣາມາໄດ໋ພີ່ນ້ອງນີ້. ສຳລັບເຮົານີ້ບໍ່ຢາກເອົາຜູ້ໃດອ້າຍເອີຍ. ເປັນໄດ໋ຄັນວ່າອ້າຍ ອ້າຍຊິເອົາໄດ້ບໍ່ສ່ຳນີ້? ແຕ່ບໍ່ມີກໍຈຳເປັນ. ບໍ່ຈຳເປັນກໍເຮົາຕ້ອງເວົ້າລາຄາກັນໄດ້ເດ້. ແມ່ນ ເນາະ ມັນສູງເກີນລາຄານີ້. ໄມ້ຢູ່ໂຮງເລື່ອຍສ່ຳນີ້ນີ້ລາຄາອັນ ບໍ່ແມ່ນວ່າເວົ້າໄດ້ ໂຮງເລື່ອຍບ້ານດົງເທບ ໂຮງເລື່ອຍນີ້ສ່ຳນີ້ໄມ້ເສດເຂົາຖິ້ມ ໄມ້ເສດເຂົາຖິ້ມ. ແມ່ນ ແຜ່ນລະ 25,000 ເອີ ເປັນຫອກເປັນຫູບໍ່ໄດ້ເອົາໃດ ພີ່ນ້ອງເອີຍ. ບໍ່ແມ່ນແຜ່ນງາມເຂົາເຈົ້າເລືອກ ຂ້ອຍກໍບໍ່ຈັກເນາະ ມາສົ່ງແຕ່ຂີ້ຫຼາຍໆ. ໄມ້ແລ້ວນະ ຊ່ວງນີ້ໝົດໄມ້ແລ້ວ ບໍ່ມີໄມ້ແລ້ວ ໝົດໄມ້ແລ້ວ. ໄມ້ຍາງກໍລາຄາອີກຢ່າງໜຶ່ງອີກ 150,000 ແລ້ວ ເທົ່າໃດຊິມີ ແຜ່ນໜຶ່ງນີ້ໃດ໋. ເອີ ແຜ່ນໜຶ່ງ 150,000. ແມ່ນ ປາດໂທ້ ອັນນີ້ໄມ້ທຳມະດາ ເທົ່າໃດ ເພິ່ນວ່າ 70 ເປັນເທົ່າໃດ ຄ່າກັນສັດໆ ພີ່ນ້ອງເນາະ. ໂຕນີ້ 70 ເນາະ. ແມ່ນ ແຕ່ວ່າເພິ່ນຫຼຸດກໍ ເມື່ອກີ້ນີ້ກໍຕົກແຜ່ນ 60,000 ຮອດ 70 ເພິ່ນຫຼຸດໃຫ້ເນາະ. ໃຫ້ວ່າມັນແຕກ ມັນແຕກແຜ່ນໜຶ່ງ 60,000 ພີ່ນ້ອງ ແຜ່ນ 60,000 ສ່ຳນີ້ເນາະ. ມັນກໍຍາກນະ ໄມ້ມັນຍາກ ບໍ່ມີໄມ້ແລ້ວຊຸມື້ນີ້ ລຳບາກ ລຳບາກເນາະ. ແມ່ນ ທາງຊ່າງເພິ່ນວ່າລຳບາກພີ່ນ້ອງ. ມັນຊິໄດ້ກໍພໍແຮງ ເພິ່ນຊິໄດ້ເສັ້ນໜຶ່ງ ເຮືອນອ້າຍແກ້ວນີ້ ຄັນວ່າຍົກຂຶ້ນນີ້ ເບິ່ງແບບຊິຄືນ້ອຍນີ້ ບັດຍົກໃຫຍ່ໄດ໋ເນາະອ້າຍເນາະ. ໃຫຍ່ ໃຫຍ່ ບໍ່ຢູ່ດອກ ສອງຜົວເມຍ. ອໍ ຖ້າມີຈັກໜ້ອຍກໍເກາະອີກມາອີກ ຄັນມີ ເກາະອີກເນາະ. ເອີ ເກາະອີກ ຕິດເສົານີ້ເຄິ່ງໄວ້ແຕ່ມື້ວານນີ້ບໍ່ນີ້ ເກາະມາອີກ ຈັກຫ້ອງໜຶ່ງ ຫຼືວ່າຈັ່ງໃດ ສອງຫ້ອງກໍວ່າກັນໄປ. ແມ່ນ ມັນກໍໃຫຍ່ເນາະ ໃຫຍ່ເຕີບ. ໂດຍ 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 ຢູ່ກໍວ່າໃຫ້ມັນແລ້ວບາດດຽວມັນບໍ່ໄດ້ເດ້ ເຮົາປູກເຮືອນເຮົາຕ້ອງເກາະອອກ ຖ້າເຮົາມີຈັ່ງວ່າ ແມ່ນ ເອີ ວ່າເຮົາຢາກໄດ້ກວ້າງໆ ເຮົາຕ້ອງເກາະອີກຫ້ອງໜຶ່ງ. ຕ້ອງເອົາ ວ່າເຮົາເຮັດໃຫຍ່ງົບອີກຢ່າງໜຶ່ງອີກ ລາຄາມັນໄປແນວໜຶ່ງອີກ. ແມ່ນ ງົບໄປແນວໜຶ່ງ ລາຄາໄປແນວໜຶ່ງເນາະ. ແມ່ນ ແຕ່ອັນນີ້ລາຄາມັນບໍ່ເໝາະສົມແລ້ວ ຊ່ຳນີ້ ເງິນຊຸມື້ຊ່ຳເງິນ 10,000 ເງິນ 10 ລ້ານ. ແມ່ນ ຊື້ຫຍັງບໍ່ໄດ້ ຊື້ຫຍັງບໍ່ໄດ້ເນາະ. ແມ່ນ ອັນນີ້ຄືຈັກລ້ານກໍ ອັນນີ້ເຮົາບໍ່ໄດ້ເຂົ້າໃຈໃດ໋. ນີ້ຫວາ? ໂດຍ 15 ເພິ່ນໃຫ້ 15 ເນາະ. ເລື່ອງເຮົາກໍຊ່ວຍໆກັນ ບໍ່ມີກໍເຮັດໄດ້. ໂດຍ ໂດຍ ພີ່ນ້ອງເອີຍ ຊຸມເຮົາ ແມ່ນ ບໍ່ມີຄືກັນ ແຕ່ວ່າເຮັດຊ່ວຍໆກັນ. ອັນນີ້ໄດ້ສັນໃຜເຮັດອັນນີ້? ຕົວນີ້ກໍເຮົາໝົດ. ເຮົາໝົດເລີຍ. ເອີ. ອັນນ້ຳບາດານນີ້ໃດ? ແມ່ນ. ເທົ່າໃດນ້ຳບາດານນີ້? ເພິ່ນວ່າລ້ານໜຶ່ງ. ລ້ານໜຶ່ງເນາະ. ມຸງແບບນັ້ນເນາະ. ແມ່ນ. ໂອ້ ແຕ່ວ່າຊ່າງເພິ່ນວ່າຊິເຮັດສອງເສົາວ່າງາມກວ່າວ່າ ເພິ່ນຊິເຮັດໃຫ້ສອງເສົາ. ແລ້ວສອງເສົາຊິໄປເຮັດຫຍັງບັດນີ້? ສອງເສົາເອົາໄວ້ຜ້ານີ້ດອກ ມັນເຮັດເສົານັ້ນນະ ເສົາໂສ້ຂ້າງນອກ. ອໍ ເສົາໂສ້ເສົາເຊໄປຈັ່ງຊັ້ນເນາະ. ແມ່ນ ຜ້າເຄິ່ງ ແລ້ວກໍມີອີກບັນໄດອີກສີ່ຕົ້ນ. ແມ່ນ ພີ່ນ້ອງເອີຍ. ຜ້າເຄິ່ງນະ. ໂດຍ. ມີດອກແນວເຮັດນະ ບໍ່ຍາກດອກ ມາໃຫ້ເສດເຫຼືອ. ຈະຂຽນໄວ້ໝົດເນາະ ຂໍ້ສອກຂໍ້ສອງເນາະ. ແມ່ນ. ຜູ້ໃດອ່ານບໍ່ເປັນນີ້ກໍຈະປະກົບບໍ່ຖືກເນາະ. ບໍ່ ຊ່າງເພິ່ນນີ້ອັນມາດຕະຖານອີ່ຫຼີ. ມາດຕະຖານ ຍອມຮັບເລີຍ. ເອົາ ຫຼັງຈາກບ້ານໃໝ່ຮອດພີ້ ບ້ານສະແຫຼ ບ້ານຫຍັງ ມີແຕ່ເພິ່ນແຫຼະເຮັດ ແຕ່ກ່ອນແຕ່ກີ້ ຊິມີຫຍັງ ຫຼັງໜຶ່ງກໍລ້ານໜຶ່ງເພິ່ນເຮັດ. ເພິ່ນເຮັດສູ້ໆ. ເອົາ ແລ້ວຈະວ່າຫຼັງໜຶ່ງລ້ານໜຶ່ງ. ຫຼັງໜຶ່ງລ້ານໜຶ່ງເຂົາຈ້າງນະ. ອໍ ຫຼັງລະລ້ານ. ຫຼັງລະລ້ານນະ ເພິ່ນຍັງເຮັດ. ອໍ ໂດຍ ເພິ່ນ ບໍ່ເລືອກງານນະ ເພິ່ນວ່າຊິໄດ້ເງິນພໍໄດ້ຈ່າຍກໍທຳມະດາ. ເຮັດແບບບໍ່ເລືອກງານ. ເຮັດໄປເລີຍນະ. ສະແດງວ່າໃຫ້ມັນມີເງິນຕະຫຼອດ. ໂດຍ ໂດຍ ເພິ່ນກໍມີຄືກັນ ໃຫ້ມີຕະຫຼອດເນາະ. ໃຫ້ມີຕະຫຼອດ ບໍ່ໄດ້ຈ່າຍ. ແມ່ນ. ແມ່ນໄປຫຼິ້ນໄປທ່ຽວຫຍັງ. ພີ່ນ້ອງ ກໍຄືຂ່າວດີມາອີກແລ້ວເນາະ ອ້າຍແກ້ວເນາະ ກໍຄືມື້ອື່ນນີ້ໄດ້ຍໍເພິ່ນວ່າ. ແມ່ນ. ເຮົາກໍຟັງເບິ່ງເນາະພີ່ນ້ອງເນາະ ແຕ່ວ່າທີມງານຍັງມາບໍ່ຄົບຢູ່ ທັງບ່າວນ້ອຍບ່າວພອນເນາະ ຍັງມາບໍ່ຄົບພີ່ນ້ອງເນາະ ແຕ່ວ່າທັງອັນບ່າວຫຼ້າເພິ່ນກໍຢູ່ພີ່ນ້ອງເນາະ. ຄືມື້ນີ້ໜ້າຈະກະກຽມສະບຽງອາຫານ ບໍ່ຮູ້ວ່າຊິທັນຫຼືບໍ່ພີ່ນ້ອງເອີຍ ເພາະວ່າເຮົາກໍກຳລັງຂຶ້ນມາກໍວ່າແມ່ນເນາະ. ກຳລັງຂຶ້ນມາພີ່ນ້ອງ ແຕ່ວ່າໄມ້ນີ້ເພິ່ນເຮັດສຳເລັດໝົດເປັນທີ່ຮຽບຮ້ອຍ ແຕ່ລະອັນ ຫຼືວ່າແຕ່ລະຢ່າງເນາະ. ເບິ່ງ ຊິຖາມອ້າຍແກ້ວ ອ້າຍແກ້ວ ມານີ້ ມານີ້ ຖາມແດ່ນ້ອງ ຖາມແດ່ອ້າຍ. ເອົາ ສະບາຍດີ ສະບາຍດີ. ສະບາຍດີ. ໂອ້ ແຜ່ນຫຼາຍປານໃດອັນນີ້ຫັ້ນ ແປ້ນຫະ? 80. 80 ໂອ້. ກໍຫຼຸດແສນໜຶ່ງກໍເຫຼືອ 70 ແຕ່ແປ້ນນີ້ມັນຄືວ່າຂີ້ຮ້າຍອີ່ຫຼີ. ອ້າຍຄືບໍ່ເລືອກເບິ່ງ? ເປັນໄດອ້າຍ? ຮະ? ອ້າຍຄືບໍ່ເລືອກເບິ່ງອັນນີ້ຫະ? ມັນຊິປູໄດ້ຢູ່ບໍ່ອ້າຍ? ເວົ້າອີ່ຫຼີໄດ໋ນີ້ ມັນກະດັກກະດໍ້ແຫຼະພີ່ນ້ອງເນາະ ແຕ່ລະແຜ່ນເນາະ. ຄັນວ່າເຮົາເວົ້າເອົາກະ ເພິ່ນມາສົ່ງເຖິງປານໃດນີ້? ຕອນໃດວະ? ຕອນຊິປະມານຈັກບ່າຍໂມງບໍ? ເພິ່ນມາສົ່ງບ່າຍໂມງ ກໍປະມານນັ້ນແຫຼະ. ສຳລັບເຮົາວ່າ ອັນ ບໍ່ແມ່ນວ່າເຮົາເວົ້າສູ່ຟັງໄດ໋ອັນນີ້. ໂດຍ ໃນໂຮງເລື່ອຍນີ້ ມັນຢາກວ່າໄມ້ເສດພຸ້ນໄດ໋ອັນນີ້ອ້າຍ. ໂດຍ ໃນໂຮງເລື່ອຍນີ້ ໂອ້ຍ ເຮົາໄປເບິ່ງຄລິບປ້າໃບເດີ ຄລິບປ້າໃບທີ່ບ່າວສັນຍາຊື້ກັບບ່າວຫຼ້າ. ໂດຍ ໄມ້ນີ້ຈະແບບປິບໆເລີຍ ແຜ່ນລະ 60 ພັນນີ້ ໂອ້ຍ ຈົນບໍ່ໄດ້ກົບອ້າຍ. ໂດຍ ອຽດລຽດເລີຍໄດ໋ ໂຮງເລື່ອຍຫະ. ອັນນີ້ ໂອ້ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ບໍ່ກໍເທົ່າໃດຕົກ ແຜ່ນ 70 ຫຼຸດແສນໜຶ່ງ ກໍໃກ້ຖືກແຜ່ນລະ 70. ແລ້ວຈະວ່າຫຼຸດແສນໜຶ່ງ. ມັນບໍ່ແມ່ນຖືກແຜ່ນ 70 ມັນກໍ ໄມ້ນີ້ລາຄາເທົ່າໃດ? ໄມ້ນີ້ອັນ ແມ່ນຈັກໄມ້ຈັກແຜ່ນ? ໄມ້ຈັກແຜ່ນ? 35 ແຜ່ນ. 35 ແຜ່ນຖືກຈັກລ້ານບັດນີ້? 2 ລ້ານ 7 ບໍ່? 2 ລ້ານ 7 ແລ້ວເພິ່ນຫຼຸດ 2 ລ້ານ 6. ໃຫ້ທັງໝົດບໍ່ 2 ລ້ານ 8. ເພິ່ນຫຼຸດ 2 ລ້ານ 7. ຫຼຸດແສນໜຶ່ງ ຫຼຸດແສນໜຶ່ງ. ເພິ່ນຄຸຍກັບອັນນັ້ນແຫຼະ ອັນນັ້ນເຈ້ນັ້ນແຫຼະ ປົກກະຕິເຂົາ 2 ລ້ານ 8. ເຈ້ເພິ່ນບໍ່ຊື້ອັນນີ້ຫະ? ແມ່ນ. ກໍເອົາ ບໍ່ເປັນຫຍັງພີ່ນ້ອງເອີຍ. ເພິ່ນໄດ້ຈ່າຍ ແຕ່ວ່າທາງເຮົານີ້ກໍ ປາຕິໂທ ຄັນວ່າບ່າວສັນຍາຊື້ນີ້ກໍບໍ່ຢາກເອົາແຫຼະແບບນີ້. ບໍ່ ເພິ່ນກໍເຫັນຄືກັນ ບັດນີ້ເພິ່ນກໍຕິຂ້ອຍອີກວ່າ ຄືບໍ່ເບິ່ງໄມ້ເຈົ້າຂອງວ່າ. ໂອ້ ນະ ໂດຍ ໂດຍ ບັດທາງແມ່ບຸນກໍເວົ້າຂ້ອຍອີກ ຄືບໍ່ເບິ່ງເນາະ. ແມ່ນ. ຢ່າ ເປັນໄປແລ້ວ ກໍຄືແບບນີ້ເດີອ້າຍ ເຂົາລົງເສັດແລ້ວໄມ້ ເພິ່ນເພິ່ງມາພໍດີ ມາພໍດີນັ້ນນະ. ຟັງໆໆ ນ້ອງຊິເວົ້າເດີ. ໂດຍ ອັນນີ້ບໍ່ແມ່ນວ່າເວົ້າໃສ່ອ້າຍ. ໂດຍ ກໍຄືຜ່ານຊ່ອງໃຜກະຢ່າພີ່ນ້ອງເນາະ. ໂດຍ ກໍຄືເຂົາເຈົ້າຊື້ໃຫ້ເຈົ້າ ແລ້ວມັນເປັນແບບວ່າເຮືອນເຈົ້າ ເຈົ້າຕ້ອງເລືອກເອົາເອງໄມ້. ໂດຍ ຂີ້ຮ້າຍຫຼືງາມ ກໍບໍ່ແມ່ນວ່າບໍ່ຄ່ອຍຊິມານອນໄດ໋ອ້າຍ. ໂດຍ ກໍຄືເຈົ້ານອນຄືເກົ່າ ແມ່ນບໍ່ອ້າຍ? ໂດຍ. ຈົ້າຕ້ອງເລືອກເອົາເອງ. ໂອ້ຍ ແບບນີ້ຫັ້ນມັນບໍ່ໄດ້ໄດ໋ ແບບນີ້ຫັ້ນ. ໂດຍ. ແຕ່ວ່າຊື້ໄປແລ້ວກໍຊື້ໄປຊະ. ລາຄາຊະ 20 ພັນ 50 40 ກໍວ່າກັນໄປເນາະ ມັນບໍ່ງາມ. ມັນບໍ່ງາມ. ເພາະສະນັ້ນ ໃຫ້ຄິດແບບຊີ້ ອັນ ບໍ່ແມ່ນວ່າເວົ້າໄດ໋ ຄືເຂົາເຈົ້າມາຂາຍຫຼັກໃຫ້ບ່າວສັນຍາຕອນນັ້ນ. ໂດຍ. ຫຼັກຄົດໆງຽວໆ ເຂົາເຈົ້າຢາກໄດ້ຫຼັກລະ 20 ພັນເນາະ. ເຮົາຖາມວ່າ ອັນ ຂໍຖາມແດ່ວ່າ ອັນຜູ້ທີ່ຕັດໄມ້ນີ້ເນາະ. ໂດຍ. ກໍຄືຫຼັກງົດໆງຽວໆນີ້ ເຮົາໄປຂາຍໃຫ້ເຈົ້າຫຼັກ 20 ພັນ ເຈົ້າຊິຊື້ບໍ່ນຳຂ້ອຍ? ໂດຍ. ເພິ່ນວ່າຊື້ບໍ່ໄດ້. ເອົາ ຂ້ອຍກໍຊື້ບໍ່ໄດ້ຄືກັນນຳເຈົ້າ ອັນນີ້ວ່າ. ເອົາງາມໆແດ່. ຄັນເຈົ້າວ່າເຈົ້າຊື້ໄດ້ ແລ້ວຂ້ອຍກໍຊື້ໄດ້ຄືກັນ. ໂດຍ. ເພາະວ່າຄົນຄືກັນ ຊິວ່າເນີຊັ້ນ. ກໍບໍ່ໄດ້ຮ້າຍເພິ່ນດອກພີ່ນ້ອງເນາະ ແຕ່ວ່າ ເອົ້າ ໂອເຄ ແບບນີ້ກໍແບບນີ້ແຫຼະ ຫຼືວ່າສະໄຕແບບນີ້ບໍ່ຢາກໄດ້? ບໍ່ ຂ້ອຍກໍເນາະ ອັນກໍຊິເວົ້າ ເອົ້າ ບໍ່ແມ່ນເຈົ້າຈ່າຍເງິນນະ ບັນຫາມັນນີ້. ອໍ. ໂດຍ. ບໍ່ຈ່າຍ ບໍ່ຈ່າຍກໍມັນເປັນເຮືອນເຈົ້າ ໄມ້ເຈົ້າ. ແມ່ນ ອ້າຍ ຂ້ອຍກໍຢາກເວົ້າຢູ່ ກໍຢ້ານ ເຂົາເຈົ້າທີ່ຄົນທີ່ສົ່ງໄມ້ກໍ ດຽວກໍ ບໍ່ແມ່ນເຈົ້າຈ່າຍເງິນນະ ເຂົາຊິເວົ້າໄປຊີ້. ໂອ້ ຄັນຊັ້ນກໍເອົາປີກໃໝ່ມາຊະ ຄັນເວົ້າອັນນີ້ຫັ້ນ. ເອົາປີກໃໝ່ມາຊະອ້າຍ. ບໍ່ ຂ້ອຍກໍຍັງເວົ້າຊະ ທີ່ເອົາລົງໄມ້ນຳກັນ ເຂົາວ່າ ຄື ບໍ່ ຄັນວ່າມັນບໍ່ງາມແທ້ຫັ້ນ ບໍ່ແມ່ນວ່າບ່າວສັນຍາເວົ້າເນາະ ພີ່ນ້ອງເນາະ ກໍຄືເບິ່ງນຳກັນ ມັນກໍສົມຄວນກັບລາຄາ. ຄັນເຂົາເຈົ້າເວົ້າໄປຊັ້ນ ເຮົາກໍບໍ່ເອົາ ເພາະວ່າອັນເຂົາເຈົ້າຊື້ກໍຊື້ໃຫ້ເຈົ້າຄືເກົ່າຫັ້ນນະ ອ້າຍ. ເຈົ້າຕ້ອງເລືອກເອົາ ໂຕໃດງາມ ໂຕໃດບໍ່ງາມເນາະ. ໂດຍ. ກໍຄືຄັນເວົ້າໄປຊັ້ນ ເຂົາເຈົ້າເອົາປີກໃໝ່ມາໃຫ້ ເຈົ້າກໍຊິເອົາບໍ່ແຫຼະ? ກໍບໍ່ເອົາຄືກັນແຫຼະ. ນັ້ນແຫຼະພີ່ນ້ອງເອີຍ ກໍຄືຢາກໃຫ້ອ້າຍແກ້ວເບິ່ງຕື່ມຫັ້ນນະ. ໂດຍ. ເຮົາກໍບໍ່ໄດ້ຕິ ບໍ່ໄດ້ອັນນັ້ນດອກ. ໂດຍ. ເພິ່ນມັກແບບຊີ້ກໍເອົາແບບຊີ້ ພີ່ນ້ອງ ແຕ່ລະຄົມລາຄາກໍວ່າກັນໄປເນາະ. ໂດຍ. ນີ້ພີ່ນ້ອງເອີຍ ແຕ່ຢ່າແຫຼະ ອັນນີ້ຄືເປັນບົດຮຽນອ້າຍ. ໂດຍ. ຕໍ່ໄປໃຫ້ອ້າຍເບິ່ງເອົາໃໝ່ເນາະ. ໂດຍ. ໂຕໃດມັນດີ ໜຶ່ງມາຂ້ອຍກໍ ບໍ່ໄດ້ໃນໝ່ອງອື່ນຍໍແລ້ວບໍ່ໄດ້. ຂ້ອຍກໍເຫັນ ຂ້ອຍກໍເວົ້າຈະຜູ້ເອົາລົງໄມ້ນຳກັນ ວ່າຂ້ອຍວ່າຂີ້ຮ້າຍ ຈັ່ງຊີ້. ມື້ນີ້ແມ່ບຸນກໍໂທໄປຫາເຂົາອີກ. ໂທໄປຫາວ່າແນວໃດ? ກໍວ່າໄມ້ແນວນັ້ນແນວນີ້ເນາະ ເພິ່ນກໍຕິຂ້ອຍຢູ່ແມ່ບຸນ. ໂອ້ ເພິ່ນກໍຕິເນາະ. ແມ່ນ ເພິ່ນກໍເຫັນໄມ້ ເພິ່ນກໍບໍ່ຢາກເອົາ ເພິ່ນກໍໂທໄປຫາຊະ. ແມ່ນ ເຫັນວ່າເພິ່ນ ແມ່ບຸນເພິ່ນກໍຢາກຊື້ໃຫ້ເຈົ້າ ກໍເພິ່ນຢາກໃຫ້ເຈົ້າໄດ້ງາມໆ. ໂດຍ ກໍແມ່ນ ກໍຄືທາງນ້ອງເວົ້ານີ້ ກໍຢາກໃຫ້ອ້າຍໄດ້ງາມໆ ບໍ່ແມ່ນວ່າອ້າຍຕິ ນ້ອງຕິດອກອ້າຍ. ໂດຍ. ບັດນີ້ຕອນລາວເອົາລົງໄມ້ນີ້ ລາວມາບໍ່ທັນເດ້. ຕອນເຂົາມາສົ່ງໄມ້ ເຈົ້າທັນບໍ່ແຫຼະ? ຂ້ອຍຢູ່ນຳກັນນັ້ນແຫຼະ. ເຈົ້າຄືບໍ່ບອກວ່າມັນຂີ້ຮ້າຍ? ຂ້ອຍກໍເວົ້າໃສ່ເຂົາກໍວ່າຂີ້ຮ້າຍບັດນີ້. ເຈົ້າກໍວ່າບໍ່ເອົາ ປຽບວ່າ. ແມ່ນ. ມັນເປັນໄມ້ເຈົ້າໃດ໋ ມັນບໍ່ແມ່ນໄມ້ແມ່ບຸນໃດ໋. ຂ້ອຍກໍບອກວ່າ ກໍຄືແມ່ບຸນຊື້ກໍແມ່ນຢູ່ ເພິ່ນເປັນສະພານທາງແມ່ບຸນ ແຕ່ວ່າອັນເຈົ້າມີສິດເລືອກ ເພາະວ່າເຈົ້າເຮັດເຮືອນເຈົ້າອ້າຍ. ກໍມີແຕ່ເຂົາວ່າຫາໄມ້ຍາກເນາະ ກໍຈັກຊິຂ້ອຍ ແມ່ນ ໄປຍັງບໍ່ເອົາ ບໍ່ໄດ້ຄົນບໍ່ສັ່ງ. ເນາະ. ນັ້ນແຫຼະພີ່ນ້ອງ ແຕ່ກໍບໍ່ເປັນຫຍັງເນາະ ຊື້ແລ້ວ. ເອົາ ທາງອ້າຍແກ້ວເພິ່ນກໍເອົາໄວ້ໃຫ້ອັນ ໂຕໃດບໍ່ງາມກໍຕັດຖິ້ມອ້າຍເອີຍ ເຮົາກໍເອົາແຕ່ພຽງງາມ. ໂດຍ. ແຕ່ວ່າກໍມັນກໍຊິບໍ່ພໍຫັ້ນແຫຼະ ຄັນເຮັດແນວນັ້ນເນາະ. ໂອ້ຍ ເຫັນຕັດກໍຕັດຫຼາຍຢູ່. ໃສຢູ່ລຸ່ມ ປ້າ ຢູ່ລຸ່ມຈິກເລີຍບໍ່ອ້າຍນະ? ແມ່ນນະ. ຈິກເບິ່ງດູນະ. ໂອ້ ມີແມງງອດອີກຫາ ເຂົາແຖມແມງງອດມາໂຕໜຶ່ງໄດ້ຫັ້ນໃດ໋. ດີມີແມງງອດ. ຮະ? ດີມີແມງງອດ. ອໍ ນີ້ໂຕໜຶ່ງ ບໍ່ ແມງງອດອີ່ຫຼີເດ້. ໂລເທົ່າໃດລະ? ໂລ 2 ລ້ານເນາະ. ໂລ 2 ລ້ານແລ້ວບໍ່? ປ້າ ແຖມແມງງອດມາໂຕໜຶ່ງໃຫ້ແກ້ວ. ເອົາ ພີ່ນ້ອງເອີຍ ແຕ່ກໍບໍ່ເປັນຫຍັງ. ແຕ່ທາງບ້ານເຮົານີ້ຈະບໍ່ໄດ້ເດ້ອ້າຍເອີຍ ແບບຊີ້ ມັນເປັນແບບວ່າໄມ້ເສດແຫ້ງ. ນີ້ພີ່ນ້ອງເອີຍ ອັນນີ້ກໍຈະອຶງເນາະ ແຕ່ກໍບໍ່ເປັນຫຍັງເນາະ. ເອົ້າ ພີ່ນ້ອງ ກໍຄືເພິ່ນວ່າມື້ອື່ນເພິ່ນຈະຍໍເນາະ ເຮົາກໍລໍລຸ້ນເບິ່ງວ່າຍໍຫຼືບໍ່ຍໍເນາະ. ແຕ່ວ່າຊ່າງນີ້ເລັວຂະໜາດພີ່ນ້ອງເນາະ ກໍຄື 3 ມື້ 4 ມື້ເພິ່ນເຮັດຄາວດຽວກໍວ່າແມ່ນເນາະ ຄາວດຽວເລີຍ. ເພິ່ນຈະບາກອີ່ສັງໄວ້ທຸກສິ່ງທຸກຢ່າງພີ່ນ້ອງເອີຍ ກໍຄືຊິເພິ່ນເມົາແຕ່ລະມື້ເນາະ ໜ້າຈະເມົາຕີນເຊົ້າມາເມື່ອວານນີ້ກໍເພິ່ນເຄິ່ງແລ້ວແຫຼະ ແຕ່ບໍ່ຮູ້ວ່າເພິ່ນເຄິ່ງຕອນໃດພີ່ນ້ອງເນາະ ຈະເລັວຕະຫຼອດ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມມື້ອື່ນພຸ້ນແຫຼະພີ່ນ້ອງ ວ່າຊິໄດ້ເຄິ່ງຫຼືບໍ່ໄດ້ເຄິ່ງ ບໍ່ແມ່ນ ວ່າຊິໄດ້ຍໍຫຼືບໍ່ໄດ້ຍໍເນາະ. ແຕ່ວ່າຕອນນີ້ທາງທີມງານເຮົາກໍຍັງປະສານງານໄປຫາອັນບ່າວພອນບ່າວນ້ອຍເນາະ ຍັງບໍ່ຕິດຢູ່ເນາະ ເພາະວ່າຢາກໃຫ້ຂຶ້ນມາພ້ອມກັນພີ່ນ້ອງເນາະ ເຮັດຫຍັງກະໜັກກະຊ່ວຍກັນຫາບ ຫຍາບກະຊ່ວຍກັນດຶງ ຄືວ່າຫັ້ນແຫຼະເນາະ. ເອົ້າ ພີ່ນ້ອງ ສຳລັບຄລິບນີ້ເຮົາກະຊິໄດ້ໂຈະພຽງເທົ່ານີ້. ຜູ້ໃດເບິ່ງຄລິບນີ້ກໍຂໍໃຫ້ອາຍຸໝັ້ນຂວັນຍືນ ສຸຂະພາບເຂັ້ມແຂງແຂງແຮງຕະຫຼອດໄປພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງ.